ສະບາຍດີທ່ານຜູ້ຊົມທີ່ເຄົາລົບ, ຕ້ອນຮັບທ່ານຜູ້ຊົມເຂົ້າສູ່ຂ່າວພາກທ່ຽງຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ພົບກັນໃນທ່ຽງຂອງວັນຈັນທີ 8 ທັນວາ 2025 ຮັບໜ້າທີ່ລາຍງານຂ່າວພາກນີ້ ຂ້າພະເຈົ້າ ສຸລີວັນ ພົນຢ້ຽມ. ທ່ານຜູ້ຊົມ, ຂ່າວພາກນີ້ເຮົາກໍມີຫຼາຍຂ່າວທີ່ສຳຄັນມານຳສະເໜີ, ທັງຂ່າວພາຍໃນ, ຂ່າວຕ່າງປະເທດ ພ້ອມດ້ວຍຂ່າວກິລາ. ທຳອິດນີ້ໄປທີ່ກະຊວງການຕ່າງປະເທດໄດ້ຈັດປາຖະກະຖາພາຍໃຕ້ຫົວຂໍ້ ການຮ່ວມມືບຣິກສ໌ ແລະ ບົດບາດຂອງບັນດາປະເທດນ້ອຍໃນທ່າມກາງສະພາບຜັນແປຂອງພູມສາດການເມືອງ. ໃຫ້ກຽດບັນຍາຍໂດຍທ່ານ ມາກ ເອັນທິນ ສາດສະດາຈານຈາກມະຫາວິທະຍາໄລເອັມມິໂກ, ອະດີດເອກອັກຄະລັດຖະທູດ ແລະ ຫົວໜ້າກົມກົດໝາຍເອີຣົບ ກະຊວງການຕ່າງປະເທດສະຫະພັນຣັດເຊຍ, ໂດຍການເຂົ້າຮ່ວມຂອງທ່ານ ພົງສະຫວັນ ສີສຸລາດ ຮອງລັດຖະມົນຕີກະຊວງການຕ່າງປະເທດ, ມີພະນັກງານຈາກກະຊວງການຕ່າງປະເທດ, ຄະນະພົວພັນຕ່າງປະເທດສູນກາງພັກ, ສະຖານທູດຣັດເຊຍປະຈຳລາວ ແລະ ບັນດາກະຊວງອ້ອມຂ້າງເຂົ້າຮ່ວມ. ພິທີປາຖະກະຖາໃນຄັ້ງນີ້ເປັນການຜັນຂະຫຍາຍບົດບັນທຶກຄວາມເຂົ້າໃຈ MOU ການຮ່ວມມືລະຫວ່າງສອງສະຖາບັນດ້ານການຕ່າງປະເທດຂອງລາວ ແລະ ຣັດເຊຍ ເພື່ອຮັດແໜ້ນການຮ່ວມມື, ປຶກສາຫາລື, ແລກປ່ຽນຂໍ້ມູນຂ່າວສານ ແລະ ບົດຮຽນດ້ານວິຊາການເຊິ່ງກັນແລະກັນ, ພ້ອມທັງເປັນໂອກາດໃນການຮັບຟັງທັດສະນະຂອງນັກຄົ້ນຄວ້າຣັດເຊຍຕໍ່ບັນຫາສາກົນຕ່າງໆ, ໂດຍສະເພາະການສ້າງຄວາມເຂົ້າໃຈກ່ຽວກັບຂອບການຮ່ວມມືບຣິກສ໌, ສະພາບການພາກພື້ນ ແລະ ສາກົນທີ່ພົ້ນເດັ່ນໃນປັດຈຸບັນ. ລະຫວ່າງການບັນຍາຍ, ທ່ານສາດສະດາຈານ ມາກ ເອັນທິນ ໄດ້ຍົກໃຫ້ເຫັນເຖິງຄວາມໝາຍສຳຄັນ ແລະ ການຮ່ວມມືໃນຂອບການຮ່ວມມືບຣິກສ໌ ໂດຍສະເພາະປະຫວັດຄວາມເປັນມາ, ການຄາດຄະເນໝາກຜົນ ແລະ ທິດທາງການຮ່ວມມືໃນຕໍ່ໜ້າ. ພ້ອມນີ້ກໍໄດ້ມີການສະເໜີກ່ຽວກັບບົດບາດຂອງບັນດາປະເທດນ້ອຍ ພາຍໃຕ້ສະພາບຂອງໂລກທີ່ມີຄວາມຜັນແປໃນປັດຈຸບັນ, ແນວທາງ ແລະ ວິທີການໃນການຮັບມືກັບບັນດາສິ່ງທ້າທາຍຕ່າງໆທີ່ອາດເກີດຂຶ້ນໃນອະນາຄົດ. ໃນໂອກາດນີ້, ທ່ານ ພົງສະຫວັນ ສີສຸລາດ ໄດ້ສະແດງຄວາມຊົມເຊີຍ ພ້ອມທັງຕີລາຄາສູງຕໍ່ສາຍພົວພັນ ແລະ ການຮ່ວມມືອັນເປັນມູນເຊື້ອຂອງສອງປະເທດ, ໂດຍການຮ່ວມມືສອງຝ່າຍແມ່ນໄດ້ຮັບການຍົກສູງເປັນກ້າວໆ ແລະ ສາມາດຍາດໄດ້ຜົນສຳເລັດໃນຫຼາຍດ້ານ, ສະແດງອອກໃຫ້ເຫັນເຖິງການຜັດປ່ຽນການຢ້ຽມຢາມຂອງຄະນະຜູ້ແທນຂັ້ນສູງ ແລະ ການຮ່ວມມື ໃນຂະແໜງການຕ່າງໆ. ພິເສດດັ່ງກ່າວໄດ້ດຳເນີນໄປດ້ວຍບັນຍາກາດທີ່ຟົດຟື້ນ, ມີການແລກປ່ຽນຄຳຄິດຄຳເຫັນທາງດ້ານວິຊາການຈາກບັນດາຜູ້ເຂົ້າຮ່ວມຢ່າງສ້າງສັນ ແລະ ຈົບລົງດ້ວຍຜົນສຳເລັດອັນຈົບງາມ. ການຈັດກິດຈະກຳໃນຄັ້ງນີ້ເປັນການສືບຕໍ່ສົ່ງເສີມການພົວພັນຮ່ວມມືທາງດ້ານວິຊາການລະຫວ່າງສະຖາບັນການຕ່າງປະເທດ, ທັງເປັນການສະເຫຼີມສະຫຼອງໃຫ້ແກ່ການສ້າງຕັ້ງສາຍພົວພັນການທູດຮ່ວມກັນຄົບຮອບ 65 ປີ 7 ຕຸລາ 1960 ຫາ 7 ຕຸລາ 2025. ນອກນັ້ນ, ຍັງເປັນການແລກປ່ຽນບົດຮຽນ ແລະ ຍົກລະດັບຄວາມຮູ້ໃຫ້ແກ່ພະນັກງານ ແລະ ນັກສຶກສາຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເພື່ອນຳເອົາຂໍ້ມູນຕ່າງໆໄປໝູນໃຊ້ເຂົ້າໃນວຽກງານຕົວຈິງ. ສະພາແຫ່ງຊາດຈັດຝຶກອົບຮົມຍົກລະດັບໃຫ້ແກ່ພະນັກງານຫຼັກແຫຼ່ງອ້ອມຂ້າງ ເພື່ອຮັບໃຊ້ໃຫ້ແກ່ການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5 ເຊິ່ງໄດ້ຈັດຂຶ້ນໃນວັນທີ 4 ຫາທີ 5 ທັນວາ 2025 ທີ່ຜ່ານມາ ຢູ່ທີ່ສະພາແຫ່ງຊາດ. ການຝຶກອົບຮົມຍົກລະດັບຄວາມຮູ້ໃຫ້ພະນັກງານຫຼັກແຫຼ່ງອ້ອມຂ້າງສູນກາງ ເພື່ອຮັບໃຊ້ການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5 ໂດຍການເປັນປະທານຂອງທ່ານ ຈະເລີນ ເຢຍເປົາເຮີ ຮອງປະທານສະພາແຫ່ງຊາດ, ຮອງຫົວໜ້າອະນຸກຳມະການໂຄສະນາ ແລະ ປຸກລະດົມຂະບວນການ, ມີຄະນະປະຈຳສະພາແຫ່ງຊາດ, ບັນດາລັດຖະມົນຕີ, ຮອງລັດຖະມົນຕີ, ບັນດາກະຊວງ ແລະ ອົງການທຽບເທົ່າກະຊວງເຂົ້າຮ່ວມ. ການຝຶກອົບຮົມຄັ້ງນີ້, ຜູ້ເຂົ້າຮ່ວມໄດ້ຮັບຟັງເຊື່ອມຊຶມ ແລະ ຜັນຂະຫຍາຍມະຕິຂອງກົມການເມືອງສູນກາງພັກ ວ່າດ້ວຍການເພີ່ມທະວີນຳພາຊີ້ນຳຂອງອົງຄະນະພັກທຸກຂັ້ນ ຕໍ່ການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5, ການເພີ່ມທະວີນຳພາແນວຄິດເສີມຂະຫຍາຍສິດປະຊາທິປະໄຕຂອງປະຊາຊົນລາວບັນດາເຜົ່າ ເພື່ອການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5. ເນື້ອໃນສຳຄັນຂອງກົດໝາຍວ່າດ້ວຍການເລືອກຕັ້ງສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນຂັ້ນແຂວງ ເພື່ອການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5, ການຈັດຕັ້ງປະຕິບັດແຜນດຳເນີນງານຂອງຄະນະກຳມະການເລືອກຕັ້ງລະດັບຊາດ ເພື່ອການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5, ເອກະສານຄຳຖາມຄຳຕອບກ່ຽວກັບການເສີມຂະຫຍາຍສິດເປັນ ປັນເຈົ້າຂອງປະຊາຊົນລາວບັນດາເຜົ່າ ຕໍ່ການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5. ຄຳຖາມຄຳຕອບກ່ຽວກັບພາລະບົດບາດ, ສິດ ແລະ ໜ້າທີ່ຂອງສະພາແຫ່ງຊາດ ແລະ ສະພາປະຊາຊົນຂັ້ນແຂວງ ແລະ ຄຳຖາມຄຳຕອບກ່ຽວກັບລະບຽບການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5, ຄຳແນະນຳຂອງຄະນະກຳມະການເລືອກຕັ້ງລະດັບຊາດ ວ່າດ້ວຍການໂຄສະນາປຸກລະດົມຂະບວນການ, ຄຳແນະນຳກ່ຽວກັບການປ້ອງກັນຊາດ, ປ້ອງກັນຄວາມສະຫງົບ, ຄຳແນະນຳກ່ຽວກັບລະບຽບການຄຸ້ມຄອງງົບປະມານຮັບໃຊ້ແກ່ການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5. ທ່ານ ຈະເລີນ ຢາເປົາເຮີ ໄດ້ກ່າວຕື່ມວ່າ ການເລືອກຕັ້ງສະມາຊິກສະພາແຫ່ງຊາດ ແລະ ສະມາຊິກປະຊາຊົນຂັ້ນແຂວງແຕ່ລະເທື່ອ ລ້ວນເປັນເຫດການທາງປະຫວັດສາດທີ່ສຳຄັນຂອງຊາດ, ມີຄວາມໝາຍສຳຄັນ ແລະ ຈຳເປັນໃນການເສີມຂະຫຍາຍສິດປະຊາທິປະໄຕຂອງປະຊາຊົນບັນດາເຜົ່າ ເພື່ອບູລະນະລະບອບປະຊາທິປະໄຕປະຊາຊົນ, ປັບປຸງລະບົບອຳນາດແຫ່ງລັດໃຫ້ມີຄວາມເຂັ້ມແຂງ, ເຊິ່ງການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາສະມາຊິກປະຊາຊົນຂັ້ນແຂວງຊຸດທີ 5 2026 ຫາ 2030 ຈະມີພະນັກງານນຳພາຄຸ້ມຄອງຂັ້ນສູງຂອງພັກ ແລະ ລັດ ອອກສະໝັກຮັບເລືອກຕັ້ງເປັນສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນຂັ້ນແຂວງເພີ່ມຂຶ້ນ. ນອກນັ້ນ ຍັງຈະມີຜູ້ສະໝັກຈາກຂົງເຂດຕ່າງໆ ຢູ່ສູນກາງ ແລະ ທ້ອງຖິ່ນ, ໃນນັ້ນມີທັງຂົງເຂດທຸລະກິດ, ການຜະລິດ, ຊັ້ນຄົນ ແລະ ປັນຍາຊົນອີກຈຳນວນໜຶ່ງ. ສະນັ້ນ, ການເພີ່ມທະວີການນຳພາຊີ້ນຳຢ່າງໃກ້ຊິດຕິດແທດຕົວຈິງຂອງອົງຄະນະພັກທຸກຂັ້ນ ຕໍ່ການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5 ຈຶ່ງມີຄວາມສຳຄັນ ແລະ ຈຳເປັນຢ່າງຍິ່ງ ເພື່ອໃຫ້ການເລືອກຕັ້ງໃນຄັ້ງນີ້ບັນລຸຜົນສຳເລັດຕາມຈຸດປະສົງ ແລະ ລະດັບຄາດໝາຍ. ອົງການກາແດງແຫ່ງຊາດລາວປະເມີນການຈັດຕັ້ງ ແລະ ການປະຕິບັດກົດໝາຍວ່າດ້ວຍວຽກງານກາແດງລາວ ແລະ ດຳລັດວ່າດ້ວຍການຈັດຕັ້ງການເຄື່ອນໄຫວຂອງອົງການກາແດງແຫ່ງຊາດລາວ, ເຊິ່ງໄດ້ຈັດຂຶ້ນຢູ່ທີ່ເມືອງແກ້ວອຸດົມ ແຂວງວຽງຈັນ. ກອງປະຊຸມປະເມີນການຈັດຕັ້ງ ແລະ ການປະຕິບັດກົດໝາຍວ່າດ້ວຍວຽກງານກາແດງລາວ ໂດຍການເປັນປະທານຂອງທ່ານ ຄຳລາວັນ ຈັນທາລາວັນ ປະທານອົງການກາແດງແຫ່ງຊາດລາວ, ມີບັນດາຫົວໜ້າ, ຮອງຫົວໜ້າຫ້ອງການຈາກກາແດງແຫ່ງຊາດ ແລະ ອົງການກາແດງແຂວງທົ່ວປະເທດ ພ້ອມດ້ວຍພະນັກງານຫຼັກແຫຼ່ງເຂົ້າຮ່ວມ. ກອງປະຊຸມຄັ້ງນີ້ແມ່ນເພື່ອປຶກສາຫາລື, ເກັບກຳຂໍ້ມູນ, ແລກປ່ຽນຄວາມຄິດເຫັນ ແລະ ບົດຮຽນຕົວຈິງກ່ຽວກັບຈຸດປະສົງ, ຂໍ້ຄົງຄ້າງ ແລະ ຂໍ້ຈຳກັດຕ່າງໆ ໃນການຈັດຕັ້ງປະຕິບັດກົດໝາຍ ແລະ ດຳລັດໃນສະພາບຕົວຈິງຜ່ານມາ ເພື່ອຕີລາຄາ, ປະເມີນປະສິດທິພາບ ແລະ ປະສິດທິຜົນຂອງການຈັດຕັ້ງປະຕິບັດກົດໝາຍ ເປັນຕົ້ນບັນຫາທີ່ເຫັນວ່າຍັງບໍ່ສອດຄ່ອງກັບແນວທາງນະໂຍບາຍຂອງພັກ, ລັດຖະທຳມະນູນ, ກົດໝາຍ ຕໍ່ສະພາບການພັດທະນາເສດຖະກິດສັງຄົມໃນປັດຈຸບັນ, ເພື່ອແກ້ໄຂບັນຫາທີ່ຍັງເປັນຊ່ອງວ່າງ. ຜົນຂອງການປຶກສາຫາລືຄັ້ງນີ້ ແມ່ນຈະໄດ້ນຳໃຊ້ເພື່ອເປັນຂໍ້ມູນພື້ນຖານອັນສຳຄັນ ໃນການກະກຽມປັບປຸງກົດໝາຍ ແລະ ດຳລັດດັ່ງກ່າວ ໃຫ້ສຳເລັດຕາມແຜນການທີ່ວາງໄວ້. ທ່ານປະທານອົງການກາແດງແຫ່ງຊາດລາວ ຍັງໄດ້ກ່າວຕໍ່ກອງປະຊຸມຄັ້ງນີ້ວ່າ, ບັນດາທ່ານຜູ້ເຂົ້າຮ່ວມຕ້ອງເອົາໃຈໃສ່ພິເສດ ຄື ໃນການສຶກສາຄົ້ນຄວ້າກົດໝາຍ ແລະ ດຳລັດສະບັບປັບປຸງ ແລະ ດຳລັດສະບັບປັດຈຸບັນຢ່າງລະອຽດ ເພື່ອຊີ້ແຈງ ແລະ ເພື່ອໃຫ້ນິຕິກຳໃໝ່ມີຄວາມທັນສະໄໝ, ໂປ່ງໃສ, ສາມາດສະໜັບສະໜູນເສີມການເຄື່ອນໄຫວຂອງອົງການກາແດງໄດ້ຢ່າງເຂັ້ມແຂງ, ການປັບປຸງກົດໝາຍ ແລະ ດຳລັດໃຫ້ສອດຄ່ອງກັບຫຼັກການມະນຸດສະທຳທີ່ອົງການກາແດງຕ້ອງປະຕິບັດ ເພື່ອຮັບປະກັນຄວາມເອກະລາດ, ຄວາມເປັນກາງ ແລະ ການຂະຫຍາຍບົດບາດເຂົ້າສູ່ທຸກຂົງເຂດ, ວຽກງານສຸກເສີນ ແລະ ວຽກງານພັດທະນາສັງຄົມ. ໄປຕໍ່ທີ່ພິທີສະເຫຼີມສະຫຼອງວັນຂົງຈື້ໂລກຄົບຮອບ 11 ປີ ແລະ ວັນສ້າງຕັ້ງສະຖາບັນຂົງຈື້ມະຫາວິທະຍາໄລແຫ່ງຊາດຄົບຮອບ 15 ປີ. ພິທີສະເຫຼີມສະຫຼອງວັນຂົງຈື້ໂລກຄົບຮອບ 11 ປີ ແລະ ວັນສ້າງຕັ້ງສະຖາບັນຂົງຈື້ມະຫາວິທະຍາໄລແຫ່ງຊາດຄົບຮອບ 15 ປີ. ເຂົ້າຮ່ວມມີທ່ານນາງ ດາລາວອນ ກິດຕິພັນ ຮອງລັດຖະມົນຕີກະຊວງສຶກສາທິການ ແລະ ກິລາ, ທ່ານ ເດຊານຸລາດ ແສນດວງເດດ ຜູ້ອຳນວຍການໃຫຍ່ມະຫາວິທະຍາໄລແຫ່ງຊາດ, ທ່ານເອກອັກຄະລັດຖະທູດຜູ້ມີອຳນາດເຕັມ ສາທາລະນະລັດປະຊາຊົນຈີນ ປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ, ມີຜູ້ຕາງໜ້າຈາກມະຫາວິທະຍາໄລຊົນເຜົ່າກວາງຊີ ສາທາລະນະລັດປະຊາຊົນຈີນ, ພະນັກງານ, ຄູອາຈານ ແລະ ນັກສຶກສາເຂົ້າຮ່ວມ. ທ່ານ ຄຳຮຸ່ງ ຈັນທະວົງ ຜູ້ອຳນວຍການສະຖາບັນຂົງຈື້ ມະຫາວິທະຍາໄລແຫ່ງຊາດ ໄດ້ຜ່ານບົດສະຫຼຸບການເຄື່ອນໄຫວວຽກງານຂອງສະຖາບັນຂົງຈື້ 15 ປີ ແລະ ແຜນການເຄື່ອນໄຫວປະຈຳສົກສຶກສາ 2026 ວ່າ ສະຖາບັນຂົງຈື້ມີສຳນັກງານຕັ້ງຢູ່ວິທະຍາເຂດດົງໂດກ ໄດ້ສ້າງຕັ້ງຂຶ້ນຢ່າງເປັນທາງການທີ່ມະຫາວິທະຍາໄລແຫ່ງຊາດ ໃນວັນທີ 23 ມີນາ 2010 ແມ່ນການຮ່ວມມືຂອງມະຫາວິທະຍາໄລແຫ່ງຊາດ ແລະ ມະຫາວິທະຍາໄລຊົນເຜົ່າກວາງຊີສາທາລະນະລັດປະຊາຊົນຈີນ ເປັນສະຖາບັນແຫ່ງໜຶ່ງທີ່ມີສະຖານະພາບເທົ່າກັບຄະນະວິຊາໜຶ່ງໃນກົງຈັກການຈັດຕັ້ງ ແລະ ຢູ່ໃນພາຍໃຕ້ການຊີ້ນຳດ້ານມະຫາພາກຂອງມະຫາວິທະຍາໄລແຫ່ງຊາດ. ປັດຈຸບັນສະຖາບັນຂົງຈື້ມີຫ້ອງຮຽນຂົງຈື້ທີ່ຂຶ້ນກັບຫ້າແຫ່ງຄື ຫ້ອງຮຽນຂົງຈື້ ມສ ສາທິດ, ມສ ວຽງຈັນ, ໂຮງຮຽນຊົນເຜົ່າກິນນອນແຂວງວຽງຈັນ, ສະຖາບັນການເມືອງການປົກຄອງແຫ່ງຊາດ ແລະ ວິທະຍຸກະຈາຍສຽງແຫ່ງຊາດ. ສະຖາບັນຂົງຈື້ມີພາລະບົດບາດສົ່ງເສີມການຮ່ວມມື ແລະ ການແລກປ່ຽນທາງດ້ານການສຶກສາ, ການສ້າງຫຼັກສູດ, ການຝຶກອົບຮົມ, ວັດທະນະທຳ ແລະ ວິທະຍາສາດ ລະຫວ່າງສາທາລະນະລັດປະຊາທິປະໄຕປະຊາຊົນລາວ ກັບສາທາລະນະລັດປະຊາຊົນຈີນ, ໂດຍສະເພາະແມ່ນລະຫວ່າງມະຫາວິທະຍາໄລແຫ່ງຊາດ ກັບມະຫາວິທະຍາໄລຊົນເຜົ່າກວາງຊີສາທາລະນະລັດປະຊາຊົນຈີນ ແລະ ບັນດາສະຖາບັນຂົງຈື້ຂອງສາທາລະນະລັດປະຊາຊົນຈີນ ເພື່ອພັດທະນາຊັບພະຍາກອນມະນຸດຢູ່ພາຍໃນ ແລະ ພາຍນອກມະຫາວິທະຍາໄລແຫ່ງຊາດ. ປັດຈຸບັນປະກອບດ້ວຍສອງພາກຄື ຝ່າຍລາວ, ຝ່າຍຈີນ, ມີພະນັກງານ 15 ທ່ານ, ພະນັກງານຕາມສັນຍາຫ້າທ່ານ, ພະນັກງານກຳລັງສຶກສາຕໍ່ຢູ່ທີ່ຕ່າງປະເທດໜຶ່ງທ່ານ ແລະ ມີພະນັກງານຄູອາຈານອາສາສະໝັກ 42 ທ່ານ, ຍິງ 38 ທ່ານ, ໃນນີ້ມີຊ່ຽວຊານຫົກທ່ານ. ຜ່ານມາມີຫຼາຍຜົນງານທີ່ພົ້ນເດັ່ນ, ໂດຍສະເພາະດ້ານວິຊາການ, ສະຖາບັນຂົງຈື້ມີຫຼັກສູດການຮຽນການສອນສອງລະບົບຄື ລະບົບພາກບຳລຸງພາສາຈີນທົ່ວໄປ ແລະ ລະບົບປະລິນຍາຕີສາຂາຄູພາສາຈີນ. ມາຮອດປີ 2025 ໄດ້ເປີດຊຸດຝຶກອົບຮົມພາສາຈີນເປັນຊຸດທີ 31. ຕະຫຼອດໄລຍະ 15 ປີ ມີນັກຮຽນ 67,000 ກວ່າຄົນ, ຍິງ 22,000 ກວ່າຄົນ ແລະ ໄດ້ສ້າງບຸກຄະລາກອນພາສາຈີນ 90,000 ກວ່າຄົນ. ນັບແຕ່ປີ 2011 ສະຖາບັນຂົງຈື້ຈັດຝຶກອົບຮົມພາສາຈີນໃຫ້ບັນດາພາກສ່ວນຕ່າງໆ ເຊັ່ນ ຝຶກອົບຮົມຄູພາສາຈີນທ້ອງຖິ່ນຈຳນວນ 14 ຊຸດ. ປັດຈຸບັນໄດ້ດຳເນີນການສອບເສັງ 38 ຄັ້ງ, ມີນັກສອບເສັງ 13,000 ກວ່າຄົນ. ໃນປີ 2024 ແລະ ປີ 2025 ໄດ້ຮັບລາງວັນເປັນສະຖາບັນທີ່ສອບເສັງ HSK ທີ່ດີເດັ່ນໃນທົ່ວໂລກສອງປີລຽນຕິດ. ໃນທ້າຍປີ 2021 ຫຼັກສູດຄູພາສາຈີນລະດັບປະລິນຍາຕີ, ເຊິ່ງເປັນຄູພາສາຈີນແຫ່ງທຳອິດຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສະຖາບັນຂົງຈື້ ກໍແມ່ນສະຖາບັນແຫ່ງທຳອິດຂອງໂລກທີ່ເປີດຫຼັກສູດການຮຽນການສອນລະດັບປະລິນຍາຕີ ໂດຍເປັນຫຼັກສູດລະບົບ 2+2 ປີ, 1 ຫາ 2 ປີ ແມ່ນຮຽນຢູ່ທີ່ສະຖາບັນຂົງຈື້ ແລະ ປີ 3 ຫາ ປີ 4 ຮຽນຢູ່ທີ່ມະຫາວິທະຍາໄລຊົນເຜົ່າກວາງຊີສາທາລະນະລັດປະຊາຊົນຈີນ ດ້ວຍທຶນ 100%. ນັກສຶກສາຄູພາສາຈີນ 74 ຄົນໄດ້ສຳເລັດການສຶກສາ. ປັດຈຸບັນນັກສຶກສາປີ 1 ຫາ ປີ 4 ທີ່ກຳລັງສຶກສາຢູ່ສະຖາບັນຂົງຈື້ ມີທັງໝົດ 354 ຄົນ. ສຳລັບທິດທາງແຜນການໃນຕໍ່ໜ້າ, ສະຖາບັນຂົງຈື້ຈະສືບຕໍ່ເປັນເສນາທິການໃຫ້ມະຫາວິທະຍາໄລແຫ່ງຊາດ, ຍາດແຍ່ງການຮ່ວມມື ແລະ ຊ່ວຍເຫຼືອຈາກຄູ່ຮ່ວມມື ກໍຄືມະຫາວິທະຍາໄລຊົນເຜົ່າກວາງຊີ ກໍຄືສູນຮ່ວມມືແລກປ່ຽນພາສາຈີນ, ພາສາຕ່າງປະເທດແຫ່ງຊາດຈີນ, ສືບຕໍ່ບັນດາວຽກງານຕໍ່ເນື່ອງໃນປີທີ່ຜ່ານມາ, ປະຕິບັດແຜນກິດຈະກຳປະຈຳປີ ແລະ ວຽກງານການຮຽນການສອນຂອງຝ່າຍຈີນວາງອອກໃຫ້ສຳເລັດ. ທ່ານຜູ້ຊົມທີ່ເຄົາລົບ, ໂຄງການກໍ່ສ້າງທາງລົດໄຟລາວ-ຫວຽດນາມ ນະຄອນຫຼວງວຽງຈັນຫາແຂວງຫວຸງອາງ ຈະເລີ່ມລົງມືກໍ່ສ້າງໃນປີ 2026. ມາຮອດປັດຈຸບັນ, ຝ່າຍລາວໄດ້ສຳເລັດການລະດົມທຶນ, ການສຳຫຼວດ, ການສຶກສາອອກແບບ ແລະ ສຶກສາສິ່ງແວດລ້ອມແລ້ວ 90%. ຄາດຄະເນການກໍ່ສ້າງຈະສຳເລັດ ແລະ ເປີດນຳໃຊ້ໃນປີ 2030 ໃນຂະນະທີ່ຝ່າຍຫວຽດນາມຈະເລີ່ມລົງມືກໍ່ສ້າງໃນປີ 2027. ທ່ານ ຈັນທອນ ສິດທິໄຊ ຜູ້ອຳນວຍການໃຫຍ່ ແລະ ຜູ້ກໍ່ຕັ້ງບໍລິສັດປິໂຕລຽມເທຣດດິ້ງລາວມະຫາຊົນ ໄດ້ໃຫ້ສຳພາດຕໍ່ສື່ມວນຊົນ ໃນໂອກາດທີ່ເຂົ້າຮ່ວມກອງປະຊຸມສົ່ງເສີມການລົງທຶນລາວ-ຫວຽດນາມ ພາຍໃຕ້ຫົວຂໍ້ ການຮ່ວມມືຍຸດທະສາດ ສ້າງການພັດທະນາທີ່ຈະເລີນຮຸ່ງເຮືອງ ເຊິ່ງຈັດຂຶ້ນໃນວັນທີ 3 ທັນວາ 2025 ໂດຍທ່ານ ຈັນທອນ ສິດທິໄຊ ໄດ້ກ່າວວ່າ ໂຄງການກໍ່ສ້າງທາງລົດໄຟລາວ-ຫວຽດນາມ ເປັນໂຄງການທີ່ສອດຄ່ອງກັບນະໂຍບາຍຂອງສອງພັກສອງລັດຖະບານລາວ-ຫວຽດນາມ ວ່າດ້ວຍການຍົກສູງການພົວພັນຮ່ວມມືດ້ານເສດຖະກິດການຄ້າ, ລວມໄປເຖິງການຂົນສົ່ງໂລຈິສຕິກ, ທັງເປັນໂຄງການຍຸດທະສາດວ່າດ້ວຍການຫັນປະເທດລາວຈາກປະເທດທີ່ບໍ່ມີທາງອອກສູ່ທະເລ ກາຍເປັນປະເທດເຊື່ອມໂຍງເຊື່ອມຈອດການຂົນສົ່ງການຄ້າ ແລະ ອື່ນໆ. ແລະ ມາຮອດປັດຈຸບັນ ຝ່າຍລາວໄດ້ສຳເລັດໃນການລະດົມທຶນ, ການສຳຫຼວດ, ສຶກສາ, ອອກແບບ ແລະ ການສຶກສາສິ່ງແວດລ້ອມແລ້ວ 90% ເຊິ່ງຈະເລີ່ມລົງມືກໍ່ສ້າງໃນປີ 2026. ສ່ວນຝ່າຍຫວຽດນາມແມ່ນຢູ່ໃນຂັ້ນຕອນຂອງການສຶກສາທາງດ້ານເສດຖະກິດ ແລະ ການອອກແບບເບື້ອງຕົ້ນ, ຄາດວ່າຈະເລີ່ມລົງມືໃນການກໍ່ສ້າງແມ່ນປີ 2027 ແລະ ຄາດວ່າຈະໃຫ້ສຳເລັດແມ່ນປີ 2030. ຖືວ່າພວກເຮົາໄດ້ນຳສະເໜີໂຄງການເສັ້ນທາງລົດໄຟລາວ-ຫວຽດນາມ ເຊິ່ງສອດຄ່ອງກັບນະໂຍບາຍຂອງພັກ ແລະ ຂອງສອງພັກສອງລັດຖະບານນັ້ນແຫຼະ ວ່າດ້ວຍການຍົກສູງການພົວພັນດ້ານເສດຖະກິດການຄ້າ ແລະ ລວມເຖິງການຂົນສົ່ງໂລຈິສຕິກນີ້ ຈຶ່ງເຮັດໃຫ້ພວກເຮົາໄດ້ນຳສະເໜີໂຄງການເສັ້ນທາງລົດໄຟລາວ-ຫວຽດ ເຊິ່ງວ່າເສັ້ນທາງລົດໄຟລາວ-ຫວຽດນີ້ ກໍແມ່ນເປັນໂຄງການໜຶ່ງທີ່ເປັນຍຸດທະສາດ ວ່າດ້ວຍຫັນປະເທດລາວຈາກປະເທດບໍ່ມີທາງອອກສູ່ທະເລ ກາຍເປັນປະເທດເຊື່ອມໂຍງເຊື່ອມຈອດດ້ານການຂົນສົ່ງການຄ້າ. ຈັ່ງຊັ້ນວ່າພວກເຮົາກໍໄດ້ນຳສະເໜີໂຄງການນີ້ຕໍ່ສອງການນຳພັກລັດ ເພື່ອໃຫ້ການສະໜັບສະໜູນໃຫ້ໄດ້ສາມາດກໍ່ສ້າງໃຫ້ສຳເລັດພາຍໃນປີ 2030 ນີ້. ໃນການສຶກສານີ້ກະມັນຍາກແຕ່ບ່ອນການເກັບກູ້ລະເບີດ, ແຕ່ພວກເຮົາກໍໄດ້ເຮັດໄປໃນລະດັບສົມຄວນແລ້ວປັດຈຸບັນນີ້. ເພາະມັນເສັ້ນທາງໄລຍະຍາວເດ້ເນາະ ແລ້ວກະຢູ່ພາກກາງເຮົາກະບ່ອນມັນມີລະເບີດບໍ່ທັນແຕກແດ່ ແຕກແດ່ກະຫຼາຍເຕີບເດ້. ສຳລັບການລົງທຶນສະເພາະນະຄອນຫຼວງວຽງຈັນ ຫາທ່າເຮືອວຸ່ງອ່າງ ແຂວງຮ່າຕິ່ງ ສາທາລະນະລັດສັງຄົມນິຍົມຫວຽດນາມ ມີມູນຄ່າປະມານ 6.6 ຕື້ໂດລາ. ໂຄງການມີໄລຍະທາງທັງໝົດໃນສາທາລະນະລັດປະຊາທິປະໄຕປະຊາຊົນລາວ 452 ກິໂລແມັດ, ແບ່ງອອກເປັນສອງເສັ້ນທາງຄື ເສັ້ນທາງທີ 1 ຈາກເມືອງທ່າແຂກຫາຊາຍແດນລາວ-ຫວຽດນາມ ມີຄວາມຍາວ 139.19 ກິໂລແມັດ, ເສັ້ນທາງທີ 2 ແມ່ນແຕ່ນະຄອນຫຼວງວຽງຈັນຫາເມືອງທ່າແຂກ ແຂວງຄຳມ່ວນ ຄວາມຍາວ 312.81 ກິໂລແມັດ. ສ່ວນເສັ້ນທາງຂອງໂຄງການໃນຟາກຂອງສາທາລະນະລັດສັງຄົມນິຍົມຫວຽດນາມ ຄວາມຍາວປະມານ 119 ກິໂລແມັດ. ເຈົ້າກໍຮູ້ສຶກດີໃຈຫັ້ນແຫຼະວ່າ ທັງສອງພັກສອງລັດນີ້ໄດ້ໃຫ້ການສະໜັບສະໜູນສູງຕໍ່ບັນດານັກລົງທຶນ ກໍຄືບັນດາໂຄງການທີ່ທັງເອກະຊົນລາວ ເອກະຊົນຫວຽດນາມລົງທຶນຫັ້ນ ຖືວ່າພວກເຮົາກໍໄດ້ຮັບຟັງນະໂຍບາຍ ແນວຄິດ ວິໄສທັດຂອງສອງຜູ້ນຳພວກເຮົານີ້ ຖືວ່າກໍເປັນປະໂຫຍດຕໍ່ການດຳເນີນທຸລະກິດ ກໍຕໍ່ເສດຖະກິດຂອງສອງປະເທດຫັ້ນ. ຂ້າພະເຈົ້າກໍວ່າດີໃຈທີ່ໄດ້ເຂົ້າຮ່ວມ ແລະກໍເປັນສ່ວນໜຶ່ງທີ່ປະກອບສ່ວນເຂົ້າໃນການພັດທະນາພື້ນຖານໂຄງລ່າງຂອງປະເທດ. ມູນລະຄ່າທີ່ໂຄງການຊິສ້າງຜົນປະໂຫຍດຕໍ່ລະບົບທັງໝົດແມ່ນ 76 ຕື້ໂດລາ, ແມ່ນຕໍ່ໂຄງການເອງນີ້ 32 ຕື້, ຕໍ່ເສດຖະກິດສັງຄົມນີ້ 21 ຕື້ ແລະຕໍ່ສະພາບແວດລ້ອມ ຕໍ່ການຫຼຸດຜ່ອນອຸບັດຕິເຫດຕ່າງໆນີ້ ລວມໝົດ 76 ຕື້ໂດລາ. ຈັ່ງຊັ້ນແນ່ນອນແລ້ວວ່າ ມັນເປັນການສ້າງມູນຄ່າເສດຖະກິດສອງປະເທດນີ້ຫຼາຍກວ່າ 21 ຕື້ໂດລາ. ປະຊາຊົນກໍໄດ້ແນ່ນອນຈາກການຄົມມະນາຄົມຂົນສົ່ງທີ່ສະດວກຂຶ້ນ. ອັນນີ້ແມ່ນກົນໄກແນວນັ້ນ. ພາຍຫຼັງທີ່ໂຄງການທາງລົດໄຟລາວ-ຫວຽດນາມສຳເລັດ ແລະ ເປີດໃຫ້ບໍລິການ ຈະອຳນວຍຄວາມສະດວກໃນດ້ານຕ່າງໆ ໃຫ້ແກ່ພໍ່ແມ່ປະຊາຊົນຂອງທັງສອງປະເທດລາວ-ຫວຽດນາມ ໄປມາຫາສູ່ເຊິ່ງກັນແລະກັນໄດ້ຢ່າງສະດວກສະບາຍ, ວ່ອງໄວ, ປະຢັດເວລາ ແລະ ປອດໄພ, ທັງອຳນວຍຄວາມສະດວກໃຫ້ແກ່ການຂົນສົ່ງສິນຄ້າລະຫວ່າງລາວ-ຫວຽດນາມຕື່ມອີກ. ພ້ອມກັນນີ້, ທາງລົດໄຟລາວ-ຫວຽດນາມຍັງຈະປະກອບສ່ວນຮັດແໜ້ນສາຍພົວພັນມິດຕະພາບ, ຄວາມສາມັກຄີພິເສດ ແລະ ການຮ່ວມມືຮອບດ້ານ ລະຫວ່າງສອງພັກສອງລັດ ແລະ ປະຊາຊົນສອງຊາດລາວ-ຫວຽດນາມ, ຫວຽດນາມ-ລາວ ໃຫ້ໄດ້ຮັບການພັດທະນານັບມື້ນັບແໜ້ນແຟ້ນ, ໝັ້ນຄົງທະນົງແກ່ນຂຶ້ນເລື້ອຍໆ. ທ່ານຜູ້ຊົມ, ພີ່ນ້ອງເຊື້ອຊາດລາວກວ່າ 300 ທ່ານ ທີ່ມາຈາກ 11 ປະເທດ ໄດ້ໄປທ່ຽວຊົມສວນບັນດາເຜົ່າທີ່ບ້ານດ່ານຊີ ເມືອງນາຊາຍທອງ ນະຄອນຫຼວງວຽງຈັນ ເນື່ອງໃນໂອກາດທີ່ເດີນທາງມາຮ່ວມງານພິທີສະເຫຼີມສະຫຼອງວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວຄົບຮອບ 50 ປີ. ໃນຕອນເຊົ້າວັນທີ 1 ທັນວາ 2025 ພີ່ນ້ອງເຊື້ອຊາດລາວໄດ້ໄປຢ້ຽມຢາມສວນບັນດາເຜົ່າຢູ່ທີ່ບ້ານດ່ານຊີ ເມືອງນາຊາຍທອງ ນະຄອນຫຼວງວຽງຈັນ, ນຳພາຄະນະໂດຍ ດຣ. ຈັນເພັງ ສຸດທິວົງ ອະດີດຮອງປະທານສູນກາງແນວລາວສ້າງຊາດ, ທ່ານ ພູວົງ ພາມິສິດ ປະທານກຸ່ມບໍລິສັດຄຳພູວົງ ປະທານສວນບັນດາເຜົ່າ ແລະ ທ່ານນາງ ດວງມາລາ ພົມມະວົງ ຮອງປະທານສະພາການຄ້າ ແລະ ອຸດສາຫະກຳນະຄອນຫຼວງວຽງຈັນ ໄດ້ກ່າວຕ້ອນຮັບພີ່ນ້ອງເຊື້ອຊາດລາວທີ່ມາຈາກຕ່າງປະເທດວ່າ ຕົນເອງຮູ້ສຶກເປັນກຽດຢ່າງຍິ່ງທີ່ໄດ້ຮັບຄວາມເຊື່ອໝັ້ນຈາກພັກລັດ, ໂດຍສະເພາະແມ່ນສູນກາງແນວລາວສ້າງຊາດ ທີ່ເລືອກເອົາສວນບັນດາເຜົ່າເປັນສະຖານທີ່ຈັດກິດຈະກຳໜຶ່ງ ເ ພື່ອຕ້ອນຮັບພີ່ນ້ອງເຊື້ອຊາດລາວຢູ່ຕ່າງປະເທດ ທີ່ເດີນທາງມາຮ່ວມສະເຫຼີມສະຫຼອງວັນຊາດທີ 2 ທັນວາ ຄົບຮອບ 50 ປີ ແລະ ໃນນາມລູກລາວຫຼານລາວທີ່ເກີດ ແລະ ເຕີບໃຫຍ່ໃນຜືນແຜ່ນດິນນີ້, ຍາມໃດກໍບໍ່ໄດ້ຫຼົງລືມບຸນຄຸນຂອງບັນພະບຸລຸດ ແລະ ຍັງຕິດພັນກັບວິຖີຊີວິດທີ່ວ່າ ຢູ່ແຫ່ງຫົນໃດຂອງໂລກນີ້ກໍຕາມ, ຫາກຍັງກິນເຂົ້າໜຽວ, ຟັງສຽງແຄນ, ແມ່ຍິງນຸ່ງສິ້ນເກົ້າຜົມວຽງແພ, ເຮົາກໍຮູ້ໂລດວ່າ ຢູ່ແຫ່ງນັ້ນມີຄົນເຊື້ອຊາດລາວ ແລະ ສືບຕໍ່ຖ່າຍທອດມູນເຊື້ອວັດທະນະທຳອັນດີງາມເຫຼົ່ານັ້ນໃຫ້ກັບລູກຫຼານລຸ້ນຕໍ່ໄປ ຢ່າງມີຄວາມພາກພູມໃຈໃນຕົ້ນກຳເນີດຂອງຕົນ. ພ້ອມນີ້, ໃນນາມຄະນະຜູ້ແທນພີ່ນ້ອງເຊື້ອຊາດລາວຈາກຕ່າງປະເທດ, ບັນດາທ່ານກໍໄດ້ສະແດງທັດສະນະກ່ຽວກັບສິ່ງທີ່ທ່ານໄດ້ເຫັນ, ໄດ້ສຳຜັດ ແລະ ຄວາມຮູ້ສຶກຕ່າງໆ ຕໍ່ກັບການພັດທະນາຮອບດ້ານໃນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ຄວາມຮັກບ້ານເກີດຂອງເຮົານີ້ມັນຊິບໍ່ສິ້ນສຸດຈັກເທື່ອ, ແມ່ນວ່າເຮົາຊິໄປດົນປານໃດ ຊິໄປຢູ່ໃສກໍຢ່າ, ແຕ່ວ່າໃນຄວາມຄິດ ໃນຄວາມຝັນຂອງເຮົາຫັ້ນນະ ມັນຢາກກັບຄືນມາບ້ານເກົ່າເຮົາຢູ່ຕະຫຼອດ. ໂອເຄ ດີໃຈ ທີ່ ດີໃຈ ດີໃຈ ໂດຍສະເພາະທີ່ມາເຫັນອັນພີ່ນ້ອງເຮົາຢູ່ນີ້ ມີຄວາມມ່ວນຊື່ນຊອກມາໂດຍຊົນຊາດຊົນເຜົ່າເຮົາ ບໍ່ວ່າຈະແມ່ນລາວລຸ່ມ ລາວເທິງ ລາວສູງ ລາວລຸ່ມ ມີຄວາມສາມັກຄີກັນທີ່ສຸດຢູ່ນີ້ ທັງໝົດແມ່ນລາວອັນດຽວກັນ. ຖືວ່າຕົວນີ້ມັນມີຄວາມສຳຄັນທີ່ສຸດ ໂດຍສະເພາະທີ່ວ່າໃສ່ເສື້ອຢູ່ນີ້ ແມ່ນເຮົາວ່າຮັກບ້ານເກີດເນາະ. ຄຳວ່າຮັກບ້ານເກີດ ໝາຍຄວາມວ່າເຮົາຈະເປັນຄົນຫຍັງກໍຢ່າ ແຕ່ເຮົາເກີດຢູ່ໃນແຜ່ນດິນຜືນນີ້ ມັນເປັນແຜ່ນດິນແມ່ຂອງເຮົາ. ເຮົາຊິເປັນອີ່ຫຍັງກໍຢ່າ ແຕ່ວ່າເຮົາເກີດຢູ່ນີ້ ແຜ່ນດິນແມ່ຂອງເຮົານີ້ ເຮົາຮັກບ່ອນທີ່ເຮົາ ບ່ອນຝັງສາຍແຮ່ ບ້ານແພສາຍບືເຮົານະ. ສະນັ້ນຈຶ່ງວ່າມີຄວາມພູມໃຈຫຼາຍ. ແຕ່ 1981 ຈົນຮອດເທົ່ານີ້ ຮູ້ສຶກວ່າບໍ່ໜ້າເຊື່ອວ່າຈະມີແນວນີ້ເກີດຂຶ້ນນະ. ພູມໃຈທີ່ເກີດ ທີ່ວ່າມາຢ້ຽມຢາມ ກໍມາຫຼາຍຄັ້ງຫຼາຍຄາວ ແຕ່ບໍ່ໄດ້ມາແບບນີ້ ແບບທາງການ ບໍ່ໄດ້ມາອີກ. ໃນເມື່ອບັ້ນທ້າຍຂອງຊີວິດ ກໍຫວນຄືນມາບ້ານເຮົາ ບ້ານຝັງສາຍແຮ່ ແພສາຍບືຢູ່ນີ້ ບໍ່ເຄີຍລືມ. ກໍພູມໃຈທີ່ວ່າມີຄະນະເພິ່ນຕັ້ງວ່າ ຮັກແຜ່ນດິນແມ່ ຫຼືວ່າຮັກບ້ານເກີດ. ໂອ້ ສຸດຍອດ ຖືກໃຈຂະໜາດເລີຍ. ເຮົາກໍເລີຍຮ່ວມມານຳເພິ່ນ. ຈາກນັ້ນ ບັນດາຄະນະຜູ້ແທນເຊື້ອຊາດລາວຈາກຕ່າງປະເທດກໍໄດ້ໄປທ່ຽວຊົມເຮືອນແຕ່ລະຊົນເຜົ່າພາຍໃນສວນແຫ່ງນີ້ ໂດຍໄດ້ຮ່ວມກິດຈະກຳການຟ້ອນລຳວົງລາວ, ເຕັ້ນແຊເຜົ່າໄຕດຳ. ສວນແຫ່ງນີ້ໄດ້ເປີດໃຫ້ບໍລິການນັບແຕ່ປີ 2017 ເປັນຕົ້ນມາ ເພື່ອສ້າງເປັນສະຖານທີ່ທ່ອງທ່ຽວທາງທຳມະຊາດ ແລະ ວັດທະນະທຳບັນດາເຜົ່າ. ມາຮອດປີ 2025 ໄດ້ຫັນມາສົ່ງເສີມທາງດ້ານບັນດາເຜົ່າໂດຍສະເພາະ, ຈຶ່ງໄດ້ປ່ຽນຊື່ຈາກສວນພຶກສາມາເປັນສວນບັນດາເຜົ່າ ເພື່ອໃຫ້ສອດຄ່ອງກັບນະໂຍບາຍການສົ່ງເສີມຕົວຈິງ, ໂດຍໄດ້ຮັບການຊີ້ນຳຈາກທາງອົງຄະນະພັກເມືອງນາຊາຍທອງ ແລະ ສູນກາງແນວລາວສ້າງຊາດ. ທ່ານຜູ້ຊົມທີ່ເຄົາລົບ, ຈາກນີ້ຈະພັກກັນກ່ອນ, ໄລຍະຕໍ່ໄປໄປຕິດຕາມສະຖານະການຂ່າວຕ່າງປະເທດ ພ້ອມດ້ວຍຂ່າວກິລາ.